ອີກບໍ່ດົນມັນກໍຈະເປັນໂອໂຕເມຕິກ, ອີກຈັກໜ້ອຍພວກເຮົາກໍຈະມີຄວາມຊິນເຄີຍ ແລ້ວກໍຈະເປັນເລື່ອງທຳມະດາເນາະ. ສຳລັບມື້ນີ້ ພາຍໃນທິດນີ້ ຂໍໃຫ້ບັນດາທ່ານອົດທົນແທ້ໆເນາະ, ໃຫ້ຄ່ອຍໄປຄ່ອຍມາ, ໃຫ້ປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດເນາະ. ຜູ້ໃດບໍ່ທັນໄດ້ລຶ້ງ, ຜູ້ໃດບໍ່ທັນໄດ້ຮູ້, ກໍຂໍໃຫ້ບັນດາທ່ານບອກຕໍ່ໆກັນໄປເນາະ ເພື່ອເປັນການສື່ສານໃຫ້ທຸກໆຄົນໄດ້ຮັບຮູ້ໄດ້ຮັບຊາບ ແລະກໍຂໍໃຫ້ທຸກຄົນປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດເນາະ. ເປັນການປ່ຽນແປງການນຳໃຊ້ທິດທາງການສັນຈອນເສັ້ນທາງໃນຕົວເມືອງຄັ້ງໃຫຍ່ໃນປັດຈຸບັນ ແລະ ໃນອະນາຄົດເນາະ ເພື່ອເປັນການຮອງຮັບໃນລົດເມສາທາລະນະທີ່ຈະນຳມາໃຊ້ໃນໄວໆນີ້ ກໍຄືໄດ້ຂ່າວວ່າຈະເປັນມື້ວັນທີ 10 ມີນາ 2026 ເນາະ ຄືເພິ່ນຈະນຳລົດເມ BRT ເນາະ ກັບມານຳໃຊ້ ແລະ ປັດຈຸບັນນີ້ເພິ່ນກໍໄດ້ມີການປ່ຽນທິດທາງການນຳໃຊ້ເສັ້ນທາງຂອບເຂດໃຈກາງຕົວເມືອງທັງໝົດເກົ້າເສັ້ນທາງເນາະ ແລະ ໃນວິດີໂອນີ້ຊິນຳພາທຸກທ່ານມາເບິ່ງວ່າເສັ້ນທາງເກົ້າຕົວເມືອງນີ້ມີເສັ້ນທາງໃດແດ່ທີ່ໄດ້ມີການປ່ຽນທິດທາງເສັ້ນທາງເນາະ ກໍຄືເລີ່ມຈາກເສັ້ນທາງເສັ້ນນີ້ເລີຍ ກໍຄືເປັນເສັ້ນທາງແຄມຂອງເນາະ ທີ່ອອກມາຕັ້ງແຕ່ສາມແຍກປາກປ່າສັກ. ແຕ່ກ່ອນເສັ້ນທາງດັ່ງກ່າວເປັນເສັ້ນທາງທີ່ຂີ່ຂຶ້ນເນາະ ແຕ່ວ່າປັດຈຸບັນນີ້ເພິ່ນປ່ຽນເປັນການຂີ່ລົງແທນ ແລະ ທັງອີກເສັ້ນໜຶ່ງຕິດກັບແຄມຂອງແມ່ນທັງເປັນເສັ້ນທາງທູເວເນາະ ແຕ່ວ່າເສັ້ນທາງເສັ້ນນີ້ເປັນເສັ້ນທາງວັນເວຄືເກົ່າ ແຕ່ວ່າປ່ຽນທິດທາງການສັນຈອນເນາະ ຈາກຂຶ້ນກາຍເປັນລົງນັ້ນເອງ ແລະ ກໍຍັງມີອີກເສັ້ນທາງຕາມຮ່ອມຂອງເສັ້ນທາງດັ່ງກ່າວນີ້ ກໍມີການປ່ຽນເສັ້ນທາງຄືກັນ ແລະ ນອກຈາກນີ້ເນາະ ໃນປັດຈຸບັນນີ້ ການຈອດລົດປັດຈຸບັນເນາະ ເພິ່ນກໍໄດ້ມີການສ້າງຈຸດຈອດລົດເອົາໄວ້ໂດຍສະເພາະເນາະ ກໍຄືທ່ານຈະສັງເກດເຫັນເນາະວ່າມີສັນຍະລັກຕົວ P ໃນຟາກທາງກ້ຳຂວາມື ແມ່ນສາມາດຈອດລົດໄດ້ເນາະ ມັນກໍຈະມີເລກນຳເບີຂອງການຈອດ ແລະ ຈະເຫັນວ່າເພິ່ນໄດ້ມີການປ່ຽນປ້າຍບອກທິດທາງໃໝ່ເດີ. ສັງເກດເຫັນວ່າຫວ່າງກີ້ນີ້ເຫັນວ່າ ເຫັນບໍ່ ມັນກໍຈະມີລູກສອນຊີ້ບອກວ່າທາງສາມແຍກທາງດ້ານໜ້າ ກໍຈະເປັນປະມານນີ້ເນາະ. ແລ້ວກໍຈະເຫັນໄດ້ວ່າປັດຈຸບັນ ເຖິງວ່າມີການປ່ຽນແປງໃໝ່ເນາະ ແຕ່ວ່າຫຼາຍໆທ່ານກໍຮູ້ສຶກວ່າມີການຕື່ນຕົວພໍສົມຄວນ ແລ້ວເຮົາກໍຈະໄດ້ເຫັນເນາະວ່າປັດຈຸບັນນີ້ກໍຍັງພົບເຫັນຈຳນວນໜ້ອຍຢູ່ເນາະ ທີ່ເພິ່ນນຳໃຊ້ເສັ້ນທາງ ກໍຍັງຮູ້ສຶກວ່າຍັງຫຼົງຢູ່ ແຕ່ໃນຊ່ວງໄລຍະນີ້ໄປຈົນຮອດ 3 ເດືອນເນາະ ຈະມີເຈົ້າໜ້າທີ່ຜູ້ທີ່ເພິ່ນຮັບຜິດຊອບເນາະ ຂອງເຈົ້າໜ້າທີ່ຈະລາຈອນເນາະ ຈະຢູ່ໃນແຕ່ລະຈຸດຂອງຈຸດເສັ້ນທາງທີ່ມີການປ່ຽນແປງນັ້ນເອງເນາະ ເພື່ອເປັນແນະນຳໃຫ້ກັບຜູ້ສັນຈອນວ່າໄປໄດ້ ແລະ ໄປບໍ່ໄດ້ເນາະ. ແຕ່ວ່າເສັ້ນທາງເສັ້ນນີ້ກໍເປັນເສັ້ນທາງທີ່ວ່າລົງເດີທຸກທ່ານເດີ ໄປຈົນຮອດສຸດເນາະ ກາຍໂຮງໝໍມະໂຫສົດໄປເນາະທຸກທ່ານເນາະ ເພາະວ່າເສັ້ນທາງເສັ້ນນີ້ມັນສຸດອອກໄປເລີຍເດ້. ກໍຈະກາຍໃນສ່ວນຂອງທາງດ້ານຫຼັງຂອງຫໍຄຳນີ້ ອັນໃນສ່ວນນີ້ຈະແມ່ນເປັນໂຮງແຮມລ້ານຊ້າງເນາະ ເພິ່ນສ້າງກຳລັງຈະສຳເລັດແລ້ວທຸກທ່ານ ສວຍງາມຫຼາຍ. ດຽວວິດີໂອໜ້າຊິພາທຸກທ່ານມາເບິ່ງແບບໃກ້ຊິດ ແລ້ວກໍມາເບິ່ງແບບໃກ້ໆກັນເລີຍເນາະ. ຂ້າພະເຈົ້າຫາກະຂັບລົດກາຍມາເທື່ອນີ້ ກໍຮູ້ສຶກວ່າສວຍງາມຫຼາຍນີ້ທຸກທ່ານ. ເຮົາຈະສັງເກດໃຫ້ລະວັງເນາະ ກ່ຽວກັບການນຳໃຊ້ເສັ້ນທາງເນາະ ເພາະວ່າບາງຄັ້ງນີ້ກໍຈະມີລົດຫຼົງຂຶ້ນມາປະມານນີ້ເນາະ ເຫັນບໍ່ ຈະມີລົດຮຸນໄດຄັນໜຶ່ງຫຼົງມາ ແຕ່ວ່າມັນລົງແລ້ວເນາະ ແຕ່ວ່າແຕ່ກ່ອນນີ້ມັນຈະຂຶ້ນເດ້ທຸກທ່ານ. ນີ້ ອັນນີ້ທາງດ້ານຫຼັງຫໍຄຳເນາະ ໃນສ່ວນຂອງທາງດ້ານນີ້ ແລ້ວກໍຈະໄປເຈີໃນສ່ວນຂອງທາງສີ່ແຍກທາງດ້ານໜ້າເນາະ ທາງສ່ວນຂອງໂຮງໝໍມະໂຫສົດເນາະ ເພິ່ນກໍຈະນຳໃຊ້ເປັນໄຟສັນຍານຈະລາຈອນເຂົ້າມາຕື່ມເນາະ. ເພາະວ່າໃນການປ່ຽນໃນຄັ້ງນີ້ເນາະ ກໍຄືທີ່ຂ້າພະເຈົ້າເວົ້າໄປໃນເບື້ອງຕົ້ນ ກໍເພື່ອເປັນການຮອງຮັບໃນສ່ວນທີ່ເອີ້ນວ່າລົດ BRT ນັ້ນເອງ. ອັນນີ້ກໍຊິເປັນປະມານນີ້ ນີ້ເຮົາມາຮອດຈຸດນີ້ກໍຂີ່ລົງໄປເລີຍເນາະ. ເຮົາຈະສັງເກດເຫັນລູກສອນ ຖ້າເຮົາມາຕັ້ງແຕ່ທາງດ້ານຂ້າງຂອງສະຖານທູດຝຣັ່ງຫັ້ນນະທຸກຄົນເນາະ ມັນຂີ່ຂຶ້ນມາຈັ່ງຊີ້ຫັ້ນນະ ເຮົາຊິລ້ຽວທາງກ້ຳຂວາບໍ່ໄດ້ເລີຍເດີ ນີ້ລ້ຽວຊ້າຍລົງໄປເລີຍເດີ. ແບບນີ້ເນາະ ກໍຊິເປັນປະມານນີ້ ລັກສະນະຂອງການນຳໃຊ້ເສັ້ນທາງກໍຈະກາຍໃນສ່ວນຂອງທາງດ້ານໜ້າຂອງໂຮງໝໍມະໂຫສົດລົງໄປເລີຍ. ແຕ່ກ່ອນກໍຈະແມ່ນຂີ່ຂຶ້ນເນາະ ສຳລັບເສັ້ນທາງເສັ້ນນີ້. ວິດີໂອນີ້ຈະຍາວໜ້ອຍໜຶ່ງເນາະ ຈະພາທຸກທ່ານໄປເບິ່ງລາຍລະອຽດເລີຍວ່າຮ່ອມຊອຍຈຸດໃດ. ອັນນີ້ຖ້າເຮົາອອກມາຈາກຮ່ອມນີ້ ເຮົາກໍຕ້ອງລ້ຽວລົງເດີ ຫ້າມລ້ຽວຂຶ້ນໄດ້ທຸກທ່ານເນາະ ລ້ຽວລົງເລີຍ. ໃນຊ່ວງ 1 ຫາ 3 ເດືອນນີ້ເນາະ ເພິ່ນຈະບໍ່ມີການປັບໃໝເທື່ອເນາະ ເພື່ອໃຫ້ທຸກຄົນໄດ້ປັບຕົວ ເຂົ້າກັບການປ່ຽນແປງໃໝ່, ແຕ່ວ່າກາຍ 3 ເດືອນນີ້ໄປເນາະ ເພິ່ນຈຶ່ງຈະມີມາດຕະການໃນສ່ວນຂອງການປັບໃໝຂອງຜູ້ຄົນທີ່ວ່າມາບໍ່ຖືກທິດທາງເນາະ. ແລ້ວຊິພາທຸກທ່ານໄປເບິ່ງເນາະວ່າ ການປ່ຽນຈາກເສັ້ນຂຶ້ນເປັນແນວໃດ, ເສັ້ນລົງເປັນແນວໃດ, ປ່ຽນຈາກ one way ເປັນ two way, ປ່ຽນຈາກ two way ເປັນ one way ເປັນແນວໃດເນາະ. ວິດີໂອນີ້ຂ້າພະເຈົ້າໄດ້ນຳພາທຸກທ່ານເນາະໄປເບິ່ງຄົບເລີຍເນາະ ໃນເສັ້ນທາງທີ່ມີການປ່ຽນແປງຫັ້ນເນາະ. ມື້ທີ່ຂ້າພະເຈົ້າບັນທຶກວິດີໂອນີ້ກະເປັນມື້ທຳອິດເນາະ ທີ່ເພິ່ນມີການປ່ຽນແປງ, ແຕ່ວ່າຂ້າພະເຈົ້າກໍຍັງບໍ່ທັນໄດ້ມີເວລາໃນສ່ວນຂອງການນຳສະເໜີເນາະ, ກະອາດຈະລົງຊ້າແດ່. ເພິ່ນກະປ່ຽນມາຕັ້ງແຕ່ມື້ວັນທີ 28 ແລ້ວເນາະ, ກໍຄືມື້ສຸດທ້າຍຂອງເດືອນກຸມພານັ້ນເອງເນາະ. ມື້ນີ້ກໍເປັນມື້ວັນທີ 4 ຂອງເດືອນມີນາເນາະ. ນີ້ ອັນນີ້ກໍຈະກາຍວັດນີ້ມາ. ສ່ວນທາງສາມແຍກນີ້ ທາງດ້ານໜ້ານີ້ ນີ້ເນາະ, ທາງດ້ານໜ້ານີ້ຈະລ້ຽວນີ້ ໃຫ້ລ້ຽວທາງກ້ຳຂວາເດີທຸກທ່ານ ນີ້ເນາະ. ເພາະວ່າທຸກຈຸດຈະມີເຈົ້າໜ້າທີ່. ນີ້ ຖ້າວ່າເຮົາຂີ່ຂຶ້ນມາບາດນີ້ເນາະ, ແຕ່ກ່ອນມັນຈະລ້ຽວທາງກ້ຳຂວາໄດ້ເນາະ, ລ້ຽວກ້ຳຂວາບໍ່ໄດ້ເດີທຸກທ່ານເນາະ. ໄປຊື່ຢ່າງດຽວເລີຍເນາະ, ໄປຊື່ຢ່າງດຽວເລີຍ. ແຕ່ກ່ອນນີ້ທາງສາມແຍກຈຸດນີ້ຈະບໍ່ມີວົງວຽນເນາະ, ແຕ່ວ່າປັດຈຸບັນນີ້ເພິ່ນໄດ້ມາສ້າງວົງວຽນໃສ່. ເພາະວ່າເສັ້ນທາງເສັ້ນແຄມຂອງເສັ້ນນີ້ແມ່ນອອກມາຕັ້ງແຕ່ໃນສ່ວນຖະໜົນທ່າເຮືອເນາະ ຫຼືວ່າສີ່ແຍກໄຟແດງໂຮງຮຽນລາວເຢຍລະມັນເນາະ ຫຼືວ່າວັດນາກຫັ້ນເນາະ, ເພິ່ນຂຽນປ້າຍໃຫຍ່ໆເລີຍຫັ້ນທຸກຄົນເນາະ. ນີ້ມັນຈະເປັນແຍກປະມານນີ້. ເຮົາເຂົ້າວົງວຽນ ແລ້ວກະລ້ຽວລົງໄດ້ ແລ້ວກະລ້ຽວຂຶ້ນໄດ້ເນາະ. ແຕ່ກ່ອນເສັ້ນທາງເສັ້ນນີ້ແຄມຂອງເນາະ ມັນເປັນເສັ້ນທາງ one way ເນາະ, ເປັນເສັ້ນທາງຂາລົງຢ່າງດຽວເລີຍ. ແລ້ວກະເສັ້ນທາງທີ່ຂ້າພະເຈົ້າກາຍມາຫວ່າງກີ້ນີ້ເນາະ ເປັນເສັ້ນທາງຂາຂຶ້ນເນາະ, ແຕ່ວ່າຄັ້ງນີ້ແມ່ນເພິ່ນປ່ຽນເນາະ, ໃຫ້ເສັ້ນທາງເບື້ອງນັ້ນທີ່ຂ້າພະເຈົ້າກາຍມາເປັນຂາລົງ ແລ້ວເບື້ອງນີ້ໃຫ້ເປັນທັງຂາຂຶ້ນ ແລ້ວກະຂາລົງໄດ້ເນາະ. ລະໃນມື້ວານນີ້ກະຈະມີຄົນຫຼົງຢູ່ເນາະ, ເພາະວ່າເພິ່ນອາດຈະຍັງບໍ່ທັນໄດ້ເຂົ້າໃຈເທື່ອ ກະເກີດມີເຫດການທີ່ບໍ່ຢາກໃຫ້ເກີດເນາະ ຂຶ້ນໜ້ອຍໜຶ່ງເນາະ. ເຮົາກໍຈະໄດ້ເຫັນວິວທິວທັດຂອງສອງຟາກເລີຍເນາະ ໃນສ່ວນຂອງທາງດ້ານນີ້. ແລ້ວຍັງມີອີກໜຶ່ງໂຄງການເນາະ ທີ່ເພິ່ນກຳລັງມີການພັດທະນາແຄມຂອງເນາະ ເພື່ອສ້າງໃຫ້ເປັນພື້ນທີ່ສວນສາທາລະນະຂຶ້ນຕື່ມ ໃນສ່ວນຂອງທາງດ້ານລຸ່ມ ລຸ່ມຂອງຮູບປັ້ນຂອງເຈົ້າອະນຸວົງນະ. ດຽວຊິ ນີ້ທຸກຄົນ ໃນຂອບເຂດທີ່ເພິ່ນແອ້ມສັງກະສີນີ້ທຸກທ່ານເນາະ ທີ່ເພິ່ນສ້າງ ກໍຄືໃນວິດີໂອທີ່ຜ່ານມາເນາະ ທີ່ຂ້າພະເຈົ້າໄດ້ນຳສະເໜີເນາະ ກ່ຽວກັບທີ່ເພິ່ນສ້າງສວນສາທາລະນະດອນຈັນເນາະ, ເພິ່ນກໍກຳລັງມີການວາງພື້ນຖານໂຄງລ່າງຢູ່ເນາະ. ນີ້ ທາງຟາກກັບນີ້ເນາະ ເຮົາຈະເຫັນມີເປັນພາບເນາະ ທີ່ຈຳລອງກ່ຽວກັບລັກສະນະຫຼັງຈາກທີ່ເພິ່ນສ້າງແລ້ວຈະເປັນແນວໃດ. ຫາກວ່າທ່ານຍັງຢາກຈະເຫັນວ່າລັກສະນະມັນເປັນແນວໃດເນາະ ສາມາດຮັບຊົມໄດ້ເນາະ ໃນວິດີໂອກ່ອນໜ້ານີ້ເນາະ ທີ່ຂ້າພະເຈົ້າລົງໄປ. ຟາກທາງດ້ານນີ້ກໍຄືຈະແມ່ນເປັນອີກໂຊນໜຶ່ງເນາະ, ແຕ່ກ່ອນກໍຖືໄດ້ວ່າເປັນໂຊນທີ່ມີຮ້ານອາຫານ ຮ້ານຕ່າງໆນີ້ເຟື່ອງຟູຫຼາຍເນາະ. ຫຼັງຈາກມີການແຜ່ລະບາດຂອງໂຄວິດ-19 ເນາະ ຮ້ານແຖວນີ້ກໍຖືກປິດໄປ ແລ້ວກໍປັດຈຸບັນນີ້ກໍຍັງຟື້ນຕົວຍັງບໍ່ທັນໄດ້ຢູ່ໃນໂຊນນີ້. ກໍຈະມີບາງຮ້ານບາງທຸລະກິດເນາະ ທີ່ເພິ່ນເຂົ້າມາຢູ່ໃນຈຸດນີ້. ເພາະວ່າເຮົາສັງເກດງ່າຍໆເນາະທຸກທ່ານ, ເພາະວ່າທຸກເສັ້ນທາງໃນຕົວເມືອງເລີຍເນາະ ໃນປັດຈຸບັນນີ້ແມ່ນເພິ່ນໄດ້ມີການແຕ້ມເສັ້ນຈະລາຈອນໃໝ່ ແລ້ວກະເພິ່ນໄດ້ມີການຕິດປ້າຍບອກທຸກຈຸດເສັ້ນທາງໃໝ່ເລີຍເນາະ ໃນນະຄອນຫຼວງວຽງຈັນ. ແຕ່ວ່າເຮົາຕ້ອງລະມັດລະວັງໜ້ອຍໆໜຶ່ງເນາະ, ໂດຍສະເພາະແມ່ນຂອບເຂດເສັ້ນທາງແຖວແຄມຂອງນີ້ ເພາະວ່າເປັນເສັ້ນທາງທີ່ຢູ່ໃນແລວຂອງລົດເມ BRT ເນາະ. ເຂົ້າໃຈງ່າຍໆເລີຍວ່າເສັ້ນທາງຂອບເຂດພາຍດ້ານໃນນີ້ ທີ່ນອນຢູ່ໃນແລວຂອງລົດເມ BRT ແມ່ນເພິ່ນຈະມີການປ່ຽນທິດທາງນີ້ເນາະ. ຄືທາງຈຸດນີ້ນີ້ ເຮົາຈະເຫັນໄດ້ວ່າເພິ່ນຈະຂຽນວ່າ BRT 400 ແມັດນະ ລົງໄປຈັ່ງຊີ້ເນາະ. ແລ້ວເຮົາຈະເຫັນວ່າຈຸດນີ້ຈາກບໍ່ມີໄຟແດງ ເພິ່ນກໍໄດ້ນຳຕິດຕັ້ງໄຟແດງ ຫຼືວ່າໄຟອຳນາດເອົາມາໃສ່ໃນຈຸດນີ້ທີ່ເປັນສາມແຍກເນາະ. ແລ້ວໃນສ່ວນນີ້ນີ້ຫັ້ນ ເຮົາກໍຈະເຫັນໄດ້ວ່າ ຖ້າເຮົາຂີ່ຂຶ້ນມານີ້ ມັນກໍຈະໄປຈັ່ງຊີ້ເລີຍເນາະທຸກທ່ານ, ໄປຈັ່ງຊີ້ ນີ້ ເຮົາຂີ່ຊື່ໄປໄດ້ເລີຍເນາະ. ຕອນນີ້ມັນໂຄ້ງຂຶ້ນໄປຊື່ໄດ້ເລີຍ ຂຶ້ນໄປຈົນຮອດໃນສ່ວນຂອງທາງດ້ານຂອງໂຮງແຮມອຳມະລິເນາະ ຫຼືວ່າສາມແຍກປາກປ່າສັກ. ດຽວຂ້າພະເຈົ້າຊິນຳພາທຸກທ່ານໄປນຳກັນເນາະ, ໄປນຳກັນ ແລ້ວກະວ່າມີຈຸດໃດແດ່ເນາະ ທີ່ໄດ້ມີການປັບປຸງ ແລະ ປ່ຽນແປງ. ອັນນີ້ເປັນມື້ທີ່ວ່າມີຝົນຕົກເນາະ, ບັນຍາກາດກະຊິເປັນທ້ອງຟ້າຄຶ້ມໆແດ່ ແຕ່ມັນກະຈະຮ້ອນເນາະ, ຫຼັງຈາກຝົນຕົກແລ້ວກໍຈະຮ້ອນ, ຕົກໃນບາງຊ່ວງໄລຍະເວລາໃນຊ່ວງຕອນແລງຊື່ໆເນາະ. ໃນນະໂຍບາຍທີ່ເພິ່ນເອີ້ນວ່າການປັບປ່ຽນຄັ້ງນີ້ ແມ່ນເພິ່ນໄດ້ມີແຈ້ງການອອກມາດົນແລ້ວເນາະທຸກທ່ານເນາະ, ເປັນເວລາ 2-3 ເດືອນກວ່າແລ້ວ ເພິ່ນກໍໄດ້ມີການແຕ້ມເສັ້ນ ໃນຊ່ວງໄລຍະໜຶ່ງແລ້ວເນາະ ກະຄືວ່າມີກະແສມາພໍສົມຄວນແລ້ວເນາະ. ເສັ້ນທາງຖະໜົນທີໜຶ່ງທີ່ມີການປ່ຽນແປງກໍຄືຊິແມ່ນຖະໜົນດອນຈັນເນາະ ເສັ້ນທາງແຄມຂອງເນາະ ເລີ່ມຈາກສາມແຍກປາກປ່າສັກ ຫາຖະໜົນທ່າເຮືອເນາະ ຄືທີ່ຂ້າພະເຈົ້າເວົ້າຫັ້ນແຫຼະ ຈາກກະສີ່ແຍກວິທະຍາໄລເຕັກນິກລາວເຢຍລະມັນເນາະ ຈາກເດີມການສັນຈອນວັນເວກະຂາລົງກະປ່ຽນມາເປັນສອງທິດທາງເນາະ ກໍຄືເສັ້ນທາງທີ່ທຸກທ່ານເຫັນຢູ່ນີ້ ກະຊິເປັນປະມານນີ້ເນາະ ສຳລັບເສັ້ນທາງເສັ້ນນີ້. ແລ້ວກະຊິພາທຸກທ່ານ ສອງເສັ້ນທາງແລ້ວເນາະ ທີ່ພາທຸກທ່ານໄປ ແລ້ວກະຊິພາທຸກທ່ານໄປເບິ່ງອີກໃນຈຸດໜຶ່ງເນາະ ທີ່ເພິ່ນເອີ້ນວ່າເປັນຈຸດເສັ້ນທາງຂອງ BRT ໂດຍສະເພາະເລີຍ ກໍຄືຈະແມ່ນຈຸດເສັ້ນທາງດ້ານໜ້າເນາະ ຂອງວັດອົງຕື້ ວັດມີໄຊ ຈັ່ງຊີ້ ວັດອິນແປງເນາະ. ແຕ່ກ່ອນນີ້ ກ່ອນທີ່ຈະມີການສັນຈອນຊີ້ເນາະ ເສັ້ນທາງເສັ້ນນີ້ແມ່ນຊ່ວງຕອນແລງເນາະ ເພິ່ນກໍໄດ້ມີການປິດ ນັບຕັ້ງແຕ່ 5 ໂມງເນາະ ເພື່ອໃຫ້ກາຍເປັນຖະໜົນຄົນຍ່າງ ເປັນກິດຈະກຳເນາະ ໃນກ່ອນໜ້ານີ້. ແຕ່ວ່າຕົກມາປັດຈຸບັນນີ້ແມ່ນເພິ່ນບໍ່ໄດ້ປິດແລ້ວເນາະ ປິດການສັນຈອນ ຖືວ່າລົດທ່ຽວຕະຫຼອດ 24 ຊົ່ວໂມງເລີຍ ແລ້ວກໍປ່ຽນຈາກວັນເວມາເປັນທູເວເນາະ. ນີ້ມັນກໍຈະເຫັນວ່າມີປ້າຍບອກເນາະ ເຮົາສາມາດໂຄ້ງກັບໄປເຂົ້າເສັ້ນທາງເກົ່າທີ່ຂ້າພະເຈົ້າມານີ້ ແລ້ວກໍຈະເຫັນວ່າມີວົງວຽນນີ້ເນາະ ຂີ່ໂຄ້ງກັບໄປໄດ້ ແລ້ວກໍຂີ່ໄປຊື່ ທີ່ຈະອອກໄປທາງດ້ານໜ້າ ດ້ານຂ້າງເນາະ ຂອງທະນາຄານ LDB ຫຼືວ່າທາງຈຸດນີ້ຊິເປັນທາງດ້ານໜ້າຂອງຮ້ານອາຫານສາມແຍກປາກປ່າສັກເນາະ. ແຕ່ວ່າເສັ້ນທາງໄປຊື່ຫັ້ນ ຂີ່ຂຶ້ນໄປບໍ່ໄດ້ເດ້ທຸກທ່ານເນາະ ເປັນເສັ້ນທາງຂີ່ລົງເນາະ ຫ້າມຂີ່ຊື່ເດັດຂາດເດີ້ ເພາະວ່າຈະມີເຈົ້າໜ້າທີ່ນີ້ເພິ່ນໄປທາງດ້ານໜ້າພຸ້ນເນາະ ຫ້າມໄປເດັດຂາດເດີ້ທຸກທ່ານເນາະ. ນີ້ເສັ້ນທາງເສັ້ນນີ້ມັນກໍຈະເປັນເສັ້ນທາງທູເວເນາະ ທັງຂຶ້ນໄດ້ແລ້ວກໍລົງໄດ້ເນາະ ສຳລັບເສັ້ນທາງເສັ້ນນີ້. ເຂົາຈະຊິພາທຸກທ່ານເນີ້ຍໄລ່ໄປເທື່ອລະເສັ້ນທາງເນາະ. ເຮົາຈະສັງເກດໄດ້ວ່າເພິ່ນມີການແຕ້ມເສັ້ນທາງໃໝ່ ແລ້ວກໍມີການຕິດປ້າຍໃໝ່ເນາະ. ອັນນີ້ມັນຈະລົງນີ້ທຸກທ່ານເນາະ ສັງເກດເຫັນລູກສອນໄດ້ ເຮົາຈະຂັບລົງໄປຊື່ກໍໄດ້ເນາະ ແລ້ວກໍຈະໄປໂຄ້ງໃນສ່ວນຂອງທາງດ້ານໜ້າພຸ້ນເນາະ. ເຮົາຈະເຫັນວ່າມີເສັ້ນແຕ້ມສີເຫຼືອງ ນີ້ແມ່ນເປັນເສັ້ນແລວເນາະ ຂອງລົດເມ BRT ເດ້ທຸກທ່ານເນາະ ເພາະວ່າລົດເມ BRT ນີ້ເພິ່ນອອກມາແຕ່ຕະຫຼາດເຊົ້າເນາະ ເພິ່ນກໍຈະຂີ່ມາຕາມເສັ້ນທາງເສັ້ນນີ້ ແລ້ວກໍຈະໂຄ້ງເນາະ ໂຄ້ງອອກໄປໃນທາງດ້ານກ້ຳຊ້າຍນີ້ເນາະ ຕາມລູກສອນ. ອັນນີ້ກໍຈະລົງບໍ່ໄດ້ທຸກທ່ານເນາະ ຈະຂີ່ລົງບໍ່ໄດ້ ເສັ້ນທາງເສັ້ນນີ້ຈະຂີ່ຂຶ້ນຢ່າງດຽວ ເພາະວ່າຖ້າເຮົາໄປເສັ້ນທາງເສັ້ນນີ້ ມັນຈະອອກໄປທາງສະໜາມບິນເນາະ ໄປທາງສະໜາມບິນ ໄປພຸ້ນແຫຼະເນາະ ອອກໄປໄຊສີໄຄນະ. ນີ້ທາງດ້ານໜ້ານີ້ຂອງໂຮງແຮມທີ່ເພິ່ນສ້າງໃໝ່ນີ້ເນາະ ຕຶກໂຊນນີ້ຖືໄດ້ວ່າເປັນເຂດໜຶ່ງເນາະ ທີ່ມີເລື່ອງຂອງທີ່ພັກອາໄສຄ່ອນຂ້າງວ່າຈະຫຼູເດ້ ໂຮງແຮມຄາວພລາຊາບໍ ຮອລິອິນບໍ ຈັ່ງຊີ້. ແລ້ວກໍໃນອະນາຄົດນີ້ເພິ່ນມີການສ້າງ ເອີ້ນວ່າເປັນຄອນໂດ ນີ້ ຟາກທາງດ້ານນີ້ເນາະ ຖັດຕໍ່ມານີ້ ທີ່ທຸກຄົນເຫັນມີເຄນຍົກນີ້ເນາະ ກຳລັງສ້າງເນາະ ກຳລັງຕອກເສົາເຂັມຢູ່ເລີຍໃນປັດຈຸບັນນີ້ເນາະ. ເພິ່ນເອີ້ນວ່າເປັນການສ້າງຄອນໂດເນາະ ສຳລັບທີ່ພັກອາໄສນັ້ນເອງ ກະຊິປະມານ 3-4 ປີພຸ້ນແຫຼະເນາະ ໃຊ້ເວລາໃນການກໍ່ສ້າງນີ້ເນາະ. ແລ້ວຈຸດສາມແຍກເນາະ ຂອງໂຊນຂອງສວນສາທາລະນະເຈົ້າຟ້າງຸ່ມນີ້ ຫຼືວ່າຊ້າງສາມຫົວນີ້ ເພິ່ນກໍຈະນຳຕິດຕັ້ງໄຟສັນຍານຈະລາຈອນຂຶ້ນມາຕື່ມອີກນີ້ນະ ເຫັນທຸກຄົນເນາະ ແຕ່ກ່ອນບໍ່ໄດ້ມີເດ້ເນາະ. ນີ້ເຫັນແລ້ວ ອັນນີ້ກໍຈະໂຄ້ງລົງໄດ້ ກໍຕາມລູກສອນເລີຍເນາະ. ບັດນີ້ທຸກທ່ານ ເຮົາກໍຂີ່ລົງໄປຕາມລູກສອນເລີຍ ວ່າເຮົາຈະໂຄ້ງກັບອອກໄປຈຸດເສັ້ນທາງທີ່ຂ້າພະເຈົ້າມາກໍໄດ້ ຫຼືວ່າເຮົາຈະຂີ່ຕັດກາຍໄຟແດງໄປ ໄປໃສ່ໃນສ່ວນເສັ້ນທາງທີ່ເອີ້ນວ່າ ຈຸດທີ່ເພິ່ນຈະສ້າງເປັນທຣານຊິດມໍເນາະ ທີ່ເອີ້ນວ່າເປັນສະຖານີໃຫຍ່ຂອງລົດເມ BRT ເນາະ. ໃນໄລຍະທີ່ຜ່ານມານີ້ ຂ້າພະເຈົ້າກໍໄດ້ນຳສະເໜີໃຫ້ທຸກທ່ານໄດ້ເຫັນວ່າຈຸດທີ່ເພິ່ນສ້າງເປັນທຣານຊິດມໍ ຈຸດທີ່ເພິ່ນຈະສ້າງໃຫ້ເປັນຈຸດສູນກາງຂອງການທ່ອງທ່ຽວ ຈຸດເຊັນເຕີເນາະ ຂອງການສູນລວມໃນເລື່ອງຂອງທີ່ພັກ ແລ້ວກະທ່ອງທ່ຽວໃຈກາງເມືອງນະຄອນຫຼວງວຽງຈັນເນາະ ກໍຈະແມ່ນຜ່ານເສັ້ນທາງນີ້ ເພາະວ່າເສັ້ນທາງໂຕດັ່ງກ່າວແມ່ນຈະເປັນເສັ້ນທາງທີ່ໃຊ້ໃນສ່ວນຂອງລົດເມ BRT ແລ່ນຢ່າງດຽວເນາະ. ນີ້ກໍຄືນີ້ເນທຸກທ່ານເນາະ ຂ້າພະເຈົ້າກໍໂຄ້ງກັບອອກມາ ມາໃນສ່ວນຂອງເສັ້ນທາງນີ້ ເຂົ້າມາ ຖ້າເຮົາຂີ່ອອກໄປຊື່ກໍຈະແມ່ນໄປໃສ່ສີຫອມເນາະ. ໃນເສັ້ນທາງສີຫອມມັນກໍປົກກະຕິເດ້ທຸກທ່ານເນາະ ໄປໄດ້ຄືເກົ່າເນາະ. ສຳລັບເສັ້ນທາງເສັ້ນນີ້ ກໍຈະສັງເກດໄດ້ວ່າມີລູກສອນຊີ້ຂຶ້ນຊີ້ລົງ ແລ້ວກໍຈະມີຕົວໜັງສືຂຽນເອົາໄວ້ສະເພາະວ່າເສັ້ນທາງຂອງລົດເມ BRT ແລະ ໃນອະນາຄົດເນາະ ຫຼັງຈາກທີ່ເພິ່ນໄດ້ນຳລົດເມ BRT ເນາະ ເຂົ້າມາແລ່ນເນາະ ຕາມຂໍ້ມູນທີ່ຂ້າພະເຈົ້າໄດ້ຮູ້ມາແຕ່ເກົ່າເນາະ ເພິ່ນຈະມີການແບ່ງເວລາ ບໍ່ໃຫ້ນຳລົດສ່ວນຕົວເນາະ ກໍຄືລົດທີ່ເຮົາເຫັນປັດຈຸບັນນີ້ແຫຼະເນາະ ເຂົ້າມາແລ່ນເນາະ ໃນໂມງທີ່ມີລົດ BRT ແລ່ນເນາະ. ອັນນີ້ແມ່ນຂີ່ລົງບໍ່ໄດ້ລະເດີທຸກຄົນ ຮ່ອມນີ້ເນາະ ຕ້ອງຂີ່ຂຶ້ນຢ່າງດຽວ. ດຽວຖັດໄປເນາະ ທຸກທ່ານກໍຈະໄດ້ເຫັນວ່າມັນເລີ່ມຈາກຈຸດໃດເນາະ ຊອຍເມື່ອກີ້ນີ້ ຮ່ອມເມື່ອກີ້ນີ້ເນາະ. ເຮົາຈະເຫັນໄດ້ວ່າຈຸດທີ່ເພິ່ນແຕ້ມສີຟ້າເນາະ ກໍຄືແມ່ນຈຸດທີ່ເປັນສະຖານີຂອງລົດເມ BRT ທີ່ຈະມາຈອດເນາະ ຮັບຜູ້ໂດຍສານ ກໍຄືກາຍມາເມື່ອກີ້ນີ້ເນາະ ທາງດ້ານໜ້າຂອງວັດອົງຕື້ເນາະທຸກທ່ານ. ນີ້ ເຮົາກໍຈະເຫັນວ່າບ່ອນໃດສາມາດຈອດລົດໄດ້ເນາະ ເພິ່ນກໍຈະມີຕົວ P ເນາະ ແລ້ວກໍມີລູກສອນຊີ້ບອກ ແລ້ວກໍຈຸດໃດທີ່ເປັນບ່ອນຈອດຂອງລົດເມ BRT ເນາະ ກໍຈະມີປ້າຍ ແລ້ວກໍຈະມີເປັນແຖບສີຟ້າແບບນີ້ບອກເອົາໄວ້ເນາະ ແລ້ວກໍຈະມີເປັນສະຖານີ. ອັນນີ້ຈະແມ່ນທາງດ້ານໜ້າຂອງວັດມີໄຊ ນີ້ນະ ກໍເພິ່ນໃນຂອບເຂດແລວຂອງເສັ້ນທາງລົດເມ BRT ນີ້ ເພິ່ນຈະນຳເອົາເປັນແທ່ງເຫຼັກເນາະ ມາກັ້ນເອົາໄວ້ຕາມແລວເລີຍ ຈົນຮອດ ຖ້າວ່າເຮົາໄປຕະຫຼາດເຊົ້າ ເຮົາກໍຈະເຫັນວ່າເປັນຕາມເສັ້ນທາງເນາະ ເພິ່ນກໍຈະນຳເອົານີ້ມາຈອດເອົາໄວ້ ກັນເອົາໄວ້ບໍ່ໃຫ້ລົດນຳໄປຈອດຕາມແຄມຟຸດບາດເນາະ ໃຫ້ກາຍເປັນເສັ້ນທາງຄົນຍ່າງນັ້ນເອງ ທາງຄົນຍ່າງເນາະ. ຈຸດນີ້ແຫຼະທຸກທ່ານເນາະ ທີ່ຂ້າພະເຈົ້າເອີ້ນວ່າທາງຊິດໝໍ້ ກໍຄືນັບຕັ້ງແຕ່ໃນສ່ວນທາງດ້ານໜ້າເນາະ ຂອງວັດອິນແປງ ມາຈົນຮອດຮ້ານອາຫານຂອບໃຈເດີ ຫຼືວ່າອາເມຊອນນ້ຳພຸເນາະ. ນີ້ຈຸດນີ້ເນາະ ທີ່ມີໄຟແດງນີ້ ກໍຄືແມ່ນເອີ້ນວ່າເປັນສະຖານີທາງຊິດໝໍ້. ນີ້ ຈຸດນີ້ຂ້າພະເຈົ້າກໍຍັງງົງຢູ່ເນາະ ກັບອັນເພິ່ນແຕ້ມເສັ້ນໄປໂງໄປໂງມາເນາະ ສຳລັບລົດ BRT ເນາະ. ດຽວມື້ວັນທີ 10 ມີນາເນາະ ຫຼັງຈາກທີ່ເພິ່ນໄດ້ມີການເປີດທົດລອງ ເປີດນຳໃຊ້ລົດເມ BRT ຢ່າງເປັນທາງການ, ດຽວຂ້າພະເຈົ້າຈະພາທຸກທ່ານມາສຳຜັດ ແລ້ວກະມາທົດລອງນັ່ງອີກເທື່ອໜຶ່ງເນາະ ວ່າຫຼັງຈາກເພິ່ນໄດ້ແລ່ນເຕັມລະບົບເນາະ ຈະເປັນແນວໃດ. ຈຸດເລີ່ມຕົ້ນເນາະຂອງລົດເມ BRT ກໍຄືຈະແມ່ນເລີ່ມຕັ້ງແຕ່ດ້ານໜ້າຂອງມະຫາວິທະຍາໄລແຫ່ງຊາດເນາະ ແລ້ວກໍທາງດ້ານຂອງສວນສາທາລະນະເຈົ້າຟ້າງຸ່ມເນາະ ທີ່ກາຍມາເມື່ອກີ້ນີ້ ກໍຄືຈຸດໂຄ້ງນັ້ນເອງເນາະ. ອັນນີ້ຈະເປັນໃນສ່ວນ ເອີ້ນວ່າໂຊນທຳອິດເນາະ ທີ່ເພິ່ນສ້າງເນາະ ເພາະວ່າເພິ່ນຈະສ້າງທັງໝົດຢູ່ສາມໂຊນເນາະ ສຳລັບລົດເມ BRT ນີ້. ນີ້ເຮົາກໍຈະເຫັນວ່າມີປ້າຍບອກເນາະວ່າເສັ້ນທາງເສັ້ນນີ້ແມ່ນແລ່ນສະເພາະລົດເມ BRT ແລະ ອີກຈຸດໜຶ່ງເນາະ ທີ່ສຳຄັນທີ່ສຸດເລີຍທຸກທ່ານ ທາງດ້ານໜ້ານີ້ເນາະ ທາງດ້ານຈຸດສິ້ນສຸດທາງກຳແພງຂອງຫໍພະແກ້ວ ຫຼືວ່າຈຸດສີ່ແຍກເນາະ ທາງດ້ານແຍກຂອງໂຮງໝໍມະໂຫສົດ ແລ້ວກະທາງດ້ານໃນສ່ວນທີ່ເອີ້ນວ່າກຳແພງຂອງສະຖານທູດຝຣັ່ງ. ດຽວທາງດ້ານໜ້ານີ້ເນາະ ທຸກທ່ານຈະເຂົ້າໃຈວ່າ ຫຼາຍຄົນບາງເທື່ອອາດຈະຫຼົງເນາະ ໃນການແລ່ນເຂົ້າມາຫັ້ນນະ. ສະເພາະເດີທຸກທ່ານເນາະ ຕ້ອງເຂົ້າໃຈວ່າເສັ້ນທາງສອງເສັ້ນນີ້ຫັ້ນນະ ທີ່ເພິ່ນມີການແຕ້ມ ເສັ້ນທາງເສັ້ນນີ້ທີ່ມີສອງເລນນີ້ຫັ້ນນະ ແມ່ນແລ່ນໄດ້ແຕ່ສະເພາະລົດເມ BRT ເນາະ ສາມາດແລ່ນຂຶ້ນແລ່ນລົງໄດ້ ແຕ່ວ່າລົດທົ່ວໄປຈະແລ່ນລົງນີ້ບໍ່ໄດ້ເດີທຸກທ່ານເນາະ ແລ່ນລົງນີ້ບໍ່ໄດ້ເດັດຂາດເນາະ. ເພິ່ນມີປ້າຍວ່າຫ້າມລົງໄປທາງດ້ານນັ້ນ ແຕ່ວ່າເຮົາຂີ່ຊື່ມາແລ້ວໃຫ້ເຮົາມາລ້ຽວອີກທາງດ້ານໜ້ານີ້ເນາະ ລ້ຽວຮ່ອມທາງດ້ານໜ້ານີ້ ສ່ວນຂອງທາງດ້ານກຳແພງຂອງສະຖານທູດຝຣັ່ງນີ້ນະ ຕາມລູກສອນເລີຍທຸກທ່ານນີ້ເນາະ. ນີ້ ແລ້ວກໍຈະມີບ່ອນຈອດເນາະ ສຳລັບລົດທົ່ວໄປເນາະ ມັນຈະມີສັນຍະລັກຈອດເນາະ ຂີ່ລົງມານີ້ເລີຍ ມັນກໍຈະເປັນທາງຈາກວັນເວເນາະ ກາຍເປັນທູເວເນາະ ທັງຂຶ້ນໄດ້ແລ້ວກໍລົງໄດ້ເນາະ ສຳລັບເສັ້ນທາງເສັ້ນນີ້. ແລ້ວກໍຈະມີອີກເປັນສ່ວນໜຶ່ງເນາະ ດຽວຊິພາທຸກທ່ານໄປເບິ່ງອີກວ່າ ເຂົ້າມາແລ້ວມັນເປັນແນວໃດຫັ້ນນະ ແລ້ວໄປແນວໃດເນາະ. ອັນນີ້ຖືວ່າຂອບເຂດໃນໃຈກາງນະຄອນຫຼວງນີ້ ແມ່ນເພິ່ນມີການແຕ້ມເສັ້ນໃໝ່ແລ້ວ. ອັນນີ້ຈະແມ່ນເປັນລັອກເນາະ ສຳລັບລົດຈອດເນາະ ສາມາດຈອດລົດໄດ້ເນາະ. ນີ້ເຮົາລ້ຽວກັບ ລ້ຽວລົງນີ້ບໍ່ໄດ້ເນາະ ມີແຕ່ໄປຊື່ແລ້ວກໍລ້ຽວທາງກ້ຳຊ້າຍໄດ້ເນາະ ສຳລັບມາຮອດຈຸດນີ້. ແຕ່ກໍຕ້ອງລະວັງໜ້ອຍໆໜຶ່ງເນາະ ເພາະວ່າເສັ້ນທາງທີ່ເຮົາຂຶ້ນມາເມື່ອກີ້ ອີກຟາກທາງດ້ານໜຶ່ງກໍຈະເປັນວັນເວເນາະ. ອັນນີ້ຂ້າພະເຈົ້າອອກມາຕັ້ງແຕ່ໃນສ່ວນຂອງທາງດ້ານ ສ່ວນທາງດ້ານນັ້ນເນາະ ມາຕັ້ງແຕ່ທາງຂອງຕະຫຼາດທົ່ງຂັນຄຳເນາະ ເມື່ອມາເຈີໄຟແດງແລ້ວຂີ່ຊື່ເລີຍ. ແຕ່ກ່ອນເນາະ ເສັ້ນທາງເສັ້ນນີ້ແມ່ນຄືກັບລົດອັນກອກໆຂີ່ກາຍມາເລີຍເນາະ ແຕ່ເກົ່າແຫຼະແມ່ນຂຶ້ນ ແຕ່ວ່າປັດຈຸບັນນີ້ໄປເລີຍ ໄປທາງດ້ານນີ້ເນາະ ຢ່າຫຼົງເດີ. ສຳລັບເສັ້ນທາງເສັ້ນນີ້ຫັ້ນມີຫຼາຍຄົນເນາະທີ່ຫຼົງ, ປັດຈຸບັນນີ້ກໍຍັງຫຼົງຢູ່ ຍັງເຫັນຂ່າວຢູ່ວ່າ ເພິ່ນຖ່າຍລົງທາງເຟສບຸກຢູ່ເນາະ ວ່າມີການຫຼົງຂັບລົດຢູ່ເນາະ, ແຕ່ວ່າເພາະເສັ້ນທາງເສັ້ນນີ້ແມ່ນລົດທ່ຽວຫຼາຍເນາະ. ນີ້ຈະເຫັນວ່າ ອັນນີ້ເປັນມື້ທຳອິດເດີທຸກທ່ານເດີ ມື້ທຳອິດເນາະ ເປັນຊ່ວງຕອນແລງທີ່ຂ້າພະເຈົ້າມາຖ່າຍ ກໍຄືມື້ວັນທີ 28 ກຸມພາເດີ ກໍຄືຊິເປັນປະມານນີ້. ຫຼາຍຄົນນີ້ກໍຍັງບໍ່ທັນໄດ້ເຂົ້າໃຈຢູ່ເນາະ ກ່ຽວກັບການນຳໃຊ້, ແຕ່ວ່າເພິ່ນກໍຈະມີເຈົ້າໜ້າທີ່ແນະນຳຢູ່ເນາະ. ໃຫ້ສັງເກດເບິ່ງລູກສອນຢ່າງດຽວເນາະ, ຂີ່ລົງຢ່າງດຽວເດີທຸກທ່ານເນາະ, ໄປຈົນຮອດເສັ້ນທາງແຄມຂອງພຸ້ນລະທຸກທ່ານເນາະ. ສຳລັບເສັ້ນທາງເສັ້ນນີ້ ເຮົາລົງໄປເລີຍ. ຈຸດນີ້ນະຈະແມ່ນເປັນສີຫອມເດ້ທຸກທ່ານເນາະ, ໂຊນຍ່າງນີ້ ລ້ຽວລົງທາງກ້ຳຊ້າຍໄດ້ເນາະ ແລ້ວກໍໄປຊື່ເນາະທຸກທ່ານ. ອັນນີ້ກະເປັນຊ່ວງທຳອິດເນາະ ເປັນມື້ທຳອິດເລີຍເນາະ, ເປັນຕອນແລງຂອງມື້ວັນທີ 28 ເນາະ ທີ່ຂ້າພະເຈົ້າມາບັນທຶກພາບ ແລ້ວກະມາທົດລອງນຳໃຊ້. ກະຍັງເຫັນວ່າເສັ້ນທາງເສັ້ນນີ້ເນາະ ຍັງມີຫຼາຍທ່ານເນາະ ທີ່ເພິ່ນຍັງຫຼົງ ແລ້ວກະຍັງສັບສົນຢູ່ເນາະ. ແຕ່ວ່າຕໍ່ໜ້າໄປກໍຄືຊິບໍ່ເຫັນແລ້ວເນາະ ເພາະວ່າເຮົາກໍໄດ້ປັບ ຄ່ອຍໆປັບຕົວເນາະ ກັບການນຳໃຊ້ໃນຮູບແບບໃໝ່ເນາະ ຂອງເສັ້ນທາງຫັ້ນນະທຸກທ່ານເນາະ. ເພາະວ່າຫຼາຍໆເສັ້ນທາງແຖວຮ່ອມຊອຍນີ້ ເພິ່ນຈະມີການປັບປຸງໃໝ່ເບິດເລີຍເນາະທຸກທ່ານ. ອັນນີ້ກໍຈະແມ່ນເປັນເສັ້ນທາງນອນຢູ່ໃນຂອບເຂດເນາະ ຂອງໂຄງການ. ແລ້ວເຮົາຈະເຫັນວ່າຈຸດ ມັນກໍຈະມີຈຸດຈອດລົດໂດຍສະເພາະເອົາໃຫ້ເດີທຸກທ່ານເດີ. ແຕ່ກ່ອນມັນກໍຈະຂຶ້ນແບບນີ້ທຸກຄົນເນາະ, ມັນຈະເປັນເສັ້ນທາງທີ່ທຸກຄົນນີ້ຂັບລົດຂຶ້ນເນາະ ເພາະວ່າອອກມາຕັ້ງແຕ່ເສັ້ນທາງແຄມຂອງເດ້. ມາຮອດຈຸດນີ້ນີ້ ຈະມີລູກສອນເນາະ ໄປຊື່ໄດ້ ແຕ່ວ່າລ້ຽວຂວາບໍ່ໄດ້ເນາະ, ລ້ຽວຊ້າຍໄດ້ເນາະທຸກທ່ານ. ນີ້ກໍຊິເປັນປະມານນີ້ສຳລັບເສັ້ນທາງເສັ້ນນີ້ເນາະ ທີ່ອອກມາຕັ້ງແຕ່ທາງດ້ານຂອງຕະຫຼາດທົ່ງຂັນຄຳເນາະ ແລ້ວກໍຂີ່ຊື່ເຂົ້າມາໃນສ່ວນຂອງເສັ້ນທາງແຄມຂອງເນາະ. ເພິ່ນກໍຈະມີການແບ່ງລັອກໃນສ່ວນຈອດລົດ ແລ້ວກໍເພິ່ນຈະມີການຈັດສັນສຳລັບເສັ້ນທາງເສັ້ນນີ້. ໃນໄລຍະທີ່ຜ່ານມາເນາະ ຂ້າພະເຈົ້າກໍໄດ້ພາທຸກທ່ານມາຣີວິວເບິ່ງໃນການທີ່ເພິ່ນສ້າງ ແລ້ວກໍໃນສ່ວນທີ່ເພິ່ນມີການປັບປຸງເນາະ. ເມື່ອເຮົາມາຮອດ ຂີ່ມາເລື້ອຍໆເນາະ ຈົນໄປຮອດເສັ້ນທາງທີ່ຈຸດເລີ່ມຕົ້ນເນາະ ທີ່ຂ້າພະເຈົ້າເປີດຄລິບຫັ້ນນະທຸກທ່ານເນາະ, ເອີ້ນວ່າຖະໜົນ ໃນສ່ວນທີ່ເອີ້ນວ່າເປັນຖະໜົນຝັ່ງລຸ່ມເນາະທຸກທ່ານ, ກໍຈະແມ່ນລົງເນາະທຸກທ່ານເດ້. ມາຮອດຈຸດນີ້ ອັນນີ້ກໍຈະແມ່ນເປັນເສັ້ນທາງເຊື່ອມ ຍ່າງເຊື່ອມກັນເດ້ ລະຫວ່າງຕະຫຼາດແຄມຂອງເນາະ, ຕະຫຼາດແຄມຂອງຫາຕະຫຼາດສີຫອມເນາະ, ຍ່າງກໍບໍ່ໄດ້ໄກດອກເນາະທຸກທ່ານເນາະ, ຍ່າງເຊື່ອມກັນໄດ້ເລີຍ. ມັນກໍຈະມີຈຸດທີ່ເພິ່ນໃຫ້ເຮົາຈອດລົດໄດ້ເນາະ. ສັງເກດວ່າບ່ອນໃດທີ່ສາມາດຈອດລົດໄດ້ ແມ່ນຈະເປັນ ເພິ່ນຈະແຕ້ມເປັນເສັ້ນເອົາໄວ້ເນາະ ແລ້ວກໍຈະມີປ້າຍບອກເລີຍເນາະ, ກໍຄືເຮົາສາມາດຈອດລົດໄດ້. ຖ້າບ່ອນໃດບໍ່ມີປ້າຍບອກຕົວ P ເນາະ ແລ້ວກໍບໍ່ມີແຕ້ມເສັ້ນ ເຮົາຫ້າມຈອດເດີທຸກທ່ານເດີ, ຫ້າມຈອດເນາະ ເພາະວ່າເພິ່ນບໍ່ອະນຸຍາດໃຫ້ຈອດເດີ. ເຮົາກໍຈະເປັນການຂີ່ລົງຄືເກົ່າເນາະທຸກທ່ານ, ກໍຊິເປັນປະມານນີ້. ໃນສ່ວນຂອງເສັ້ນທາງດັ່ງກ່າວ ກໍຈະໄປຮອດພຸ້ນແຫຼະເນາະ, ບ່ອນເກົ່າເລີຍເນາະ, ລົງຢ່າງດຽວເລີຍເນາະ. ສຳລັບເສັ້ນທາງເສັ້ນນີ້ ຈອດກໍຈອດແຕ່ຟາກທາງກ້ຳດ້ານນີ້ເນາະ, ຟາກທາງກ້ຳດ້ານນີ້ກໍບໍ່ໄດ້ອີກໄດ໋ທຸກທ່ານ. ຖ້າໄດ້ເຮົາກໍຕ້ອງໄດ້ເບິ່ງໃນບາງໂຊນເນາະ, ສາມາດຈອດໄດ້ ກໍຕ້ອງເບິ່ງໃນຈຸດທີ່ເອີ້ນວ່າເພິ່ນມີການແຕ້ມເສັ້ນເນາະ. ທັງໝົດກໍຄືຈະມີເກົ້າເສັ້ນທາງເນາະ, ຖະໜົນດອນຈັນເນາະ, ໜຶ່ງກໍແມ່ນຖະໜົນດອນຈັນ ເລີ່ມຕັ້ງແຕ່ສາມແຍກປາກປາສັກ, ສອງກໍແມ່ນຖະໜົນຟ້າງຸ່ມເນາະ, ເລີ່ມຕັ້ງແຕ່ສາມແຍກປາກປາສັກຫາຖະໜົນທ່າເດື່ອ, ສາມ ຖະໜົນເຈົ້າອະນຸວົງເນາະ, ເລີ່ມຈາກສີ່ແຍກໄຟແດງອຳນາດໂທລະໂຄ່ງເນາະ ຂອງຖະໜົນຂຸນບູລົມຫາຖະໜົນຟ້າງຸ່ມ, ສີ່ກໍຄືແມ່ນຖະໜົນຝຣັ່ງໂຊຢີເນາະ, ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນເສດຖາທິລາດເນາະ, ກໍຄືກາຍມາເມື່ອກີ້ນີ້ເນາະ, ກໍຄືປ່ຽນຕາມທິດທາງເນາະ ທີ່ຂ້າພະເຈົ້າພາທຸກທ່ານໄປເບິ່ງນັ້ນເອງ. ອັນນີ້ກໍຄືຈະກັບມາໃນສ່ວນຂອງທາງດ້ານຕະຫຼາດເຊົ້າເດີທຸກທ່ານ. ດຽວຊິພາທຸກທ່ານມາເບິ່ງອີກເນາະ ໃນສ່ວນທີ່ເອີ້ນວ່າໄປໄດ້ກັບໄປບໍ່ໄດ້ເນາະ ໃນຟາກຂອງທາງດ້ານສະຖານທູດຝຣັ່ງເດີທຸກທ່ານ. ອັນນີ້ ເພາະວ່າຈຸດນີ້ເພິ່ນກໍໄດ້ມີການຂະຫຍາຍໃນສ່ວນສີ່ແຍກໄຟແດງຂຶ້ນຕື່ມເດີ, ແລ້ວເຮົາກໍ ເພິ່ນກໍໄດ້ມີຕິດຕັ້ງໄຟອຳນາດໃໝ່. ເຮົາກໍເບິ່ງໃນປັດຈຸບັນນີ້ຖືໄດ້ວ່າມີຫຼາຍໆເສັ້ນທາງໃນຫຼາຍໆຈຸດເນາະ ເພິ່ນກໍໄດ້ມີການຂະຫຍາຍອອກໄປຕື່ມ, ແລ້ວກໍຍັງຈະເຫັນໄດ້ວ່າບາງຈຸດ ໂດຍສະເພາະກໍແມ່ນແຖວໃນສ່ວນຂອງຕະຫຼາດໜອງຈັນເນາະ, ອີກຟາກຂ້າງກ້ຳດ້ານໜຶ່ງຫັ້ນນະ ເພິ່ນບໍ່ໄດ້ໃຫ້ຈອດລົດເນາະ, ແຕ່ວ່າປັດຈຸບັນນີ້ເຮົາກໍຍັງພົບເຫັນວ່າຍັງມີການຈອດລົດຢູ່ເນາະ. ເຮົາເຂົ້າມາຮອດຈຸດນີ້ ແລ້ວກໍຂີ່ໄປຊື່ເນາະ. ເຮົາຈະເຫັນວ່າ ເພາະວ່າເສັ້ນທາງເສັ້ນນີ້ແມ່ນເປັນເສັ້ນທາງສຳລັບລົດເມ BRT ແລ່ນເດ້ທຸກທ່ານເນາະ, ຈະມີປ້າຍບອກເລີຍ. ສັງເກດງ່າຍໆເນາະວ່າເສັ້ນທາງໃດທີ່ມີລົດເມ BRT ແລ່ນນີ້ ເຮົາກໍຈະເຫັນເປັນເສັ້ນແຕ້ມສີເຫຼືອງເນາະ ແລະ ຜ່ານໄປປະມານນີ້. ເສັ້ນນີ້ລົງໄດ້ທຸກທ່ານເນາະ ໄປເລີຍ ແລ້ວກໍຂີ່ລ້ຽວທາງກ້ຳຂວາໄດ້ເນາະ ແຕ່ລົງກ້ຳຊ້າຍບໍ່ໄດ້ເນາະ. ຄືເມື່ອກີ້ນີ້ ຄືລົດອັນເພິ່ນເມື່ອກີ້ນີ້ເນາະ ຢາກຈະສັບສົນໜ້ອຍໜຶ່ງເນາະ ຜູ້ເພິ່ນອັນມາຂ້າງໆຂ້າພະເຈົ້ານັ້ນ. ນີ້ ອັນນີ້ຈະຟາກທາງກ້ຳກຳແພງສີຂາວນັ້ນແມ່ນສະຖານທູດຝຣັ່ງເດີທຸກທ່ານ. ມັນຈະມີເສັ້ນຂອງລົດເມ BRT ເນາະ ທັງສອງເສັ້ນທາງຟາກກ້ຳນັ້ນ ແລະ ເສັ້ນທາງດ້ານນີ້ນະ ແມ່ນຈະແມ່ນຂອງລົດທົ່ວໄປເດີທຸກທ່ານເນາະ. ລົດທົ່ວໄປນີ້ບໍ່ສາມາດລ້ຽວທາງກ້ຳຂວາໄດ້ເນາະ. ນີ້ສັງເກດເຫັນປ້າຍເລີຍ ຫ້າມລ້ຽວເນາະ. ແຕ່ວ່າລົດ BRT ລ້ຽວທາງກ້ຳຂວາໄດ້ເນາະ. ລົດທົ່ວໄປແມ່ນໄປໄດ້ແຕ່ຊື່ກັບລ້ຽວກ້ຳຊ້າຍເນາະ. ໃນຈຸດນີ້ເດີທຸກທ່ານ ໄປຊື່ນີ້ ເຈົ້າກໍຕ້ອງໄດ້ໄປຮອດທາງດ້ານໜ້າສົ້ນຂອງໂຮງໝໍມະໂຫສົດເນາະ. ເຈົ້າກໍຕ້ອງໄດ້ລ້ຽວທາງກ້ຳຊ້າຍອີກເນາະ. ເຈົ້າຊິລ້ຽວທາງກ້ຳຂວາອີກບໍ່ໄດ້ຄືເກົ່າແລ້ວເນາະ. ແຕ່ວ່າເຈົ້າຂີ່ໄປຊື່ ຖ້າວ່າເຈົ້າຊິໂຄ້ງກັບໄປທາງດ້ານເທິງເນາະ ຂອງໂຮງ ອັນ ເອີ້ນວ່າປາກປ່າສັກຈັ່ງຊີ້ນະ ໃຫ້ເຈົ້າຂີ່ອອກໄປອີກເນາະ ກາຍໄຟແດງທາງສົ້ນຂອງໂຮງໝໍມະໂຫສົດຫັ້ນເນາະ ແລ້ວກໍໃຫ້ເຈົ້າຫັ້ນໄປເຈີສາມແຍກທີ່ອັນແຄມຂອງຫັ້ນເນາະ ແລ້ວກໍຈຶ່ງລ້ຽວທາງກ້ຳຂວາໄດ້ເນາະ. ນີ້ອອກມາທາງດ້ານຈຸດນີ້ ໃນສ່ວນຂອງທາງດ້ານນີ້ເນາະ ທີ່ຂ້າພະເຈົ້າພາໄປນີ້ເລີຍ. ນີ້ເຮົາຂີ່ຊື່ເນາະ ມັນຈະເປັນຂຶ້ນແລ້ວເດ້ເນາະ ຂຶ້ນຄືເກົ່າເນາະ ແຕ່ວ່າບໍ່ສາມາດເນາະ ທີ່ເອີ້ນວ່າຈະລ້ຽວທາງກ້ຳອັນຂວາໄດ້ເນາະ. ນີ້ຈະສັງເກດເຫັນມີປ້າຍບອກເລີຍເນາະ ຫ້າມລ້ຽວ. ແຕ່ກ່ອນມັນລ້ຽວໄດ້ເດ້ ແຕ່ກ່ອນເທົ່າໃດແມ່ນລ້ຽວລົງບໍ່ໄດ້ເນາະ ແຕ່ວ່າລ້ຽວຂຶ້ນໄດ້. ແຕ່ວ່າປັດຈຸບັນນີ້ລ້ຽວຂຶ້ນບໍ່ໄດ້ ລ້ຽວລົງໄດ້ເນາະ ແລ້ວກໍໄປຊື່ໄດ້ເນາະ. ອັນນີ້ຄືການປ່ຽນທິດທາງການສັນຈອນໃໝ່ເດີທຸກທ່ານເນາະ ເລີ່ມຕັ້ງແຕ່ວັນທີ 28 ກຸມພາເປັນຕົ້ນໄປເລີຍ ໂດຍບໍ່ມີກຳນົດເນາະ. ຈະສັງເກດເຫັນມີລູກສອນເນາະ ເພາະວ່າໃນຊ່ວງໄລຍະນີ້ກໍຍັງຂັບງ່າຍຢູ່ເນາະທຸກທ່ານ. ມັນກໍ ຖ້າວ່າເຮົາຂີ່ຜິດອັນຈັ່ງຊີ້ຫັ້ນເນາະ ກໍມີແຕ່ວ່າເພິ່ນກໍຈະເບິ່ງ ແລ້ວເຮົາກໍ ເພາະວ່າເສັ້ນທາງແຖວນີ້ມັນກໍໃຊ້ຄວາມໄວບໍ່ໄດ້ຢູ່ແລ້ວເນາະທຸກທ່ານເນາະ ມັນກໍຄ່ອຍໆໄປ ບໍ່ວ່າຈະເປັນຊ່ວງໄລຍະ ຫຼືວ່າໂມງໃດກໍຕາມເນາະ ການສັນຈອນກໍຖືໄດ້ວ່າລົດກໍຖືວ່າໜາແໜ້ນນັ້ນເອງ. ກະນີ້ກໍຄືຈະເປັນໃນພາບບັນຍາກາດເນາະ ທີ່ພາທຸກທ່ານມາເບິ່ງການປ່ຽນແປງໃໝ່ ການປ່ຽນແປງຄັ້ງໃຫຍ່ໃນການສັນຈອນເນາະ ເກົ້າເສັ້ນທາງໃນຕົວເມືອງ. ນີ້ ມາຮອດຈຸດນີ້ຄືກັນເນາະ ເພິ່ນກໍຈະມີບ່ອນຈອດລົດທາງດ້ານຂ້າງຂອງສະໜາມກິລາເຈົ້າອະນຸວົງ. ປັດຈຸບັນນີ້ກໍເພິ່ນກຳລັງມີການປັບປຸງໃໝ່ເນາະ ສຳລັບສະໜາມກິລາເຈົ້າອະນຸວົງ. ໃນສ່ວນຂອງທາງດ້ານນີ້ນີ້ ກໍຖືໄດ້ວ່າເປັນທຶນການຊ່ວຍເຫຼືອເນາະ ຈາກທາງລັດຖະບານຍີ່ປຸ່ນ ທີ່ເພິ່ນມາຊ່ວຍບູລະນະ ແລ້ວກະມີການປັບປຸງໃໝ່ເນາະ ສຳລັບສະໜາມກິລາເຈົ້າອະນຸວົງນີ້. ນີ້ກໍສາມາດຈອດໄດ້ເນາະ ນີ້ເຮົາຈະເຫັນວ່າມີເສັ້ນ ແບ່ງເສັ້ນເນາະ ສຳລັບການຈອດລົດເນາະ. ໃນຟາກຂອງທາງດ້ານນີ້ ເຮົາກໍຈະຂີ່ໂຄ້ງກັບໄປອີກໄດ້ຄືເກົ່າ ແຕ່ວ່າມັນຈະໄປ ສຳລັບເສັ້ນທາງເສັ້ນນີ້ເນາະ ມັນຈະໄປເຈີສີ່ແຍກອີກເທື່ອໜຶ່ງເດີທຸກທ່ານເນາະ. ສີ່ແຍກຈຸດນັ້ນຫັ້ນນະ ແຕ່ກ່ອນນີ້ເຮົາລ້ຽວທາງກ້ຳຊ້າຍໄດ້ເນາະ ແຕ່ວ່າປັດຈຸບັນນີ້ມັນລ້ຽວທາງກ້ຳຊ້າຍບໍ່ໄດ້ໄດ໋ເນາະ ໄດ້ແຕ່ລ້ຽວທາງກ້ຳຂວາເນາະ. ດຽວຊິພາທຸກທ່ານໄປເບິ່ງວ່າຈຸດທີ່ຂ້າພະເຈົ້າເວົ້ານີ້ແມ່ນຈຸດໃດ. ຕອນທີ່ຂ້າພະເຈົ້າຂັບລົດມານີ້ກໍຍັງງົງຄືກັນເນາະວ່າເກືອບລ້ຽວຄືກັນເນາະ ແຕ່ເພາະວ່າຄັນ ດີແຕ່ວ່າແນມໄປເຫັນປ້າຍທີ່ເພິ່ນລະບຸເອົາໄວ້ກ່ອນເລີຍວ່າ ມັນບໍ່ສາມາດລ້ຽວນະ ໃຫ້ທຸກທ່ານນີ້ລະວັງໜ້ອຍໆໜຶ່ງ ແລ້ວກະສັງເກດເບິ່ງທີ່ປ້າຍຢ່າງດຽວເລີຍເນາະ ປ້າຍແລ້ວກະເສັ້ນແບ່ງທາງເນາະ ໃຫ້ເຮົາເຂົ້າໃຈໃນສ່ວນຂອງຈຸດປະສົງໜ້ອຍໆໜຶ່ງເນາະ ໃນການເຂົ້າມາໃນຂອບເຂດເນາະ. ຂອບເຂດມັນກໍຈະເປັນສະເພາະໂຊນທີ່ຂ້າພະເຈົ້ານຳສະເໜີໃຫ້ທຸກທ່ານໄດ້ເຫັນນີ້ແຫຼະເນາະ ຈຸດທີ່ມີການປ່ຽນແປງເນາະ. ສຳລັບທິດທາງການສັນຈອນກໍຄືຊິມີແຕ່ໃນຂອບເຂດນີ້ເທົ່ານັ້ນເດີ. ສຳລັບເສັ້ນທາງອື່ນໆໃນຕົວເມືອງນະຄອນຫຼວງວຽງຈັນ ກໍຍັງໃຊ້ໃນຮູບແບບການສັນຈອນແບບເກົ່າຢູ່ເນາະ ກໍບໍ່ໄດ້ມີການປ່ຽນແປງຫຍັງ ກໍຍັງຂຶ້ນລົງແບບເກົ່າ ກໍມີແຕ່ສະເພາະໃນພື້ນທີ່ແຖວນີ້ ແຖວໃກ້ຄຽງນີ້ເນາະ ທີ່ຂ້າພະເຈົ້າພາທຸກທ່ານມາເບິ່ງນີ້. ອັນນີ້ ຈຸດນີ້ແຕ່ກ່ອນນີ້ກໍຈະບໍ່ໄດ້ມີປ້າຍຈອດເນາະ ແລ້ວກໍຈະບໍ່ໄດ້ມີແຕ້ມເສັ້ນຈອດ ແຕ່ປັດຈຸບັນນີ້ເພິ່ນມີການສ້າງໃຫ້ເປັນຈຸດຈອດເນາະ ການແຕ້ມເສັ້ນຕ່າງໆນີ້. ນີ້ທຸກທ່ານເນາະ ໄຟແດງຈຸດນີ້ ແຕ່ກ່ອນນີ້ລ້ຽວທາງກ້ຳຊ້າຍໄດ້ເນາະ ແຕ່ວ່າປັດຈຸບັນນີ້ລ້ຽວບໍ່ໄດ້ແລ້ວເນາະ ລ້ຽວໄດ້